ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 18 ເດືອນ 7 ເນາະ, ເດືອນກໍລະກົດ ກໍລະກະດາ ເດືອນຈູລາຍ ປີ 2026. ອ້າວ ເຄິ່ງເດືອນເຂົ້າມາແລ້ວ, ເດືອນຊ້ຳບໍ່ພໍກໍຍັງເຄິ່ງປີອີກ, ກາຍເຄິ່ງປີແລ້ວໄດ໋ນີ້ເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ອາກາດຢູ່ທາງນອດຄາໂຣໄລນາ ພາຍໃນອາທິດນີ້ກໍເຫັນວ່າຮ້ອນເນາະ. ທາງນອກກໍຮ້ອນຫຼາຍ, ແຕ່ເຂົ້າມາທາງໃນເຮືອນຊານບ້ານຊ່ອງກໍໂອເຄ. ແຕ່ທາງພີ່ນ້ອງເຮົາເດ ເປັນແນວໃດ? ອາກາດຢູ່ທາງບ້ານເຮົາ ຫຼືວ່າຢູ່ທາງເຂດທີ່ພີ່ນ້ອງຢູ່ເດ ຮ້ອນຢູ່ບໍ່ເນາະ? ສົ່ງຂ່າວ ສົ່ງຂ່າວເດີພີ່ນ້ອງເດີ. ໂອເຄ ໃນອາທິດແລ້ວນີ້ບໍ່ໄດ້ອອກລາຍການ ກໍເພາະວ່າໄດ້ໄປຮ່ວມພີ່ນ້ອງຢູ່ທີ່ຕ່າງເມືອງ ໃນການທີ່ອົບຮົມບັນດາພວກຜູ້ນຳ ສຶກສາພະຄຳພີ ໜູນໃຈເຊິ່ງກັນແລະກັນ. ແລະ ສຳລັບເສົາຊິມານີ້ ກະບາງທີຄັນແມ່ນອອກລາຍການ ກະແມ່ນຊິໄດ້ອອກຕອນທີ່ຂ້າພະເຈົ້າໄດ້ເດີນທາງກັບມາຈາກການໄປຮ່ວມສະຫະພັນຄຣິສຕະຈັກລາວ. ຢ່າລືມອ້ອນວອນເພື່ອເຊິ່ງກັນແລະກັນ ແລະ ເພື່ອການເດີນທາງດ້ວຍ, ເພາະວ່າມື້ວັນຈັນ ມື້ອື່ນນີ້ວັນອາທິດເນາະ ແລະ ມື້ຮືແມ່ນວັນຈັນ. ໃນມື້ວັນຈັນແລ້ວ ພວກເຮົາ ພີ່ນ້ອງຢູ່ໃນໂບດໃນຄຣິສຕະຈັກລາວ ຢູ່ທີ່ເມືອງໄຮພອຍນີ້ ຈະໄດ້ພາກັນອອກເດີນທາງໄປຮ່ວມສາມັກຄີທຳກັບພີ່ນ້ອງຢູ່ທີ່ຟລໍຣິດາ ຢູ່ສູນກາງຂອງສະຫະພັນຄຣິສຕະຈັກລາວ. ມີຢູ່ສາມພີ່ນ້ອງຈະພາກັນອອກເດີນທາງ ອະທິຖານເພື່ອພວກເຮົາດ້ວຍເນາະ ແລະ ພວກເຮົາກໍຈະມີໂອກາດໄດ້ໜູນໃຈເຊິ່ງກັນແລະກັນກັບພີ່ນ້ອງຢູ່ທາງພຸ້ນ ວ່າຈັ່ງຊັ້ນຊະ. ໂອເຄ ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ຂ້າພະເຈົ້າເອງກໍຢາກພາພີ່ນ້ອງໄດ້ພາກັນໄດ້ຄຳນຶງຫວນຄືນກ່ຽວກັບເລື່ອງການທີ່ພວກເຮົາໄດ້ຮຽນຮູ້ກ່ຽວກັບອົງພະເຢຊູຄຣິດເນາະ. ອົງພະເຢຊູຄຣິດນີ້ຊົງເປັນແສງສະຫວ່າງອັນທີ່ແທ້ຈິງແຫ່ງຈິດໃຈ, ບໍ່ເປັນພຽງແຕ່ວ່າໃນສາຍຕາທີ່ມະນຸດເຮົາເບິ່ງເຫັນເທົ່ານັ້ນເດ້. ອັນນີ້ແມ່ນແສງສະຫວ່າງທາງຝ່າຍຈິດໃຈແທ້ໆ ໃຫ້ໄດ້ຮູ້ເຫັນ ຮູ້ແຈ້ງເຫັນຈິງວ່າຊີວິດນີ້ເປັນແນວໃດ, ຊີວິດຄົນເຮົານີ້ເປັນແນວໃດ, ເຮົາຈະເຫັນຄວາມສຳຄັນແນວໃດ ວ່າຊີວິດເຮົານີ້ແມ່ນຢູ່ສະເພາະແຕ່ໃນໂລກນີ້ບໍ ຫຼືວ່າຫຼັງຈາກໂລກນີ້ໄປແລ້ວຍັງມີຊີວິດຢູ່? ເຮົາຈະເຂົ້າໃຈຢ່າງເລິກເຊິ່ງ. ຖ້າບໍ່ຈັ່ງຊັ້ນ ພວກເຮົາຈະຍັງພາກັນງົມມືດຢູ່ໃນຄວາມເຊື່ອຕ່າງໆ, ຢູ່ໃນຮີດຄອງ, ຢູ່ໃນສິ່ງທີ່ເຄີຍເຮັດມາ, ເຄີຍປະຕິບັດມາບໍ ຫຼືວ່າຕາມສາສະໜາອັນນັ້ນອັນນີ້ຕ່າງໆເນາະ. ຖ້າຫາກວ່າພີ່ນ້ອງຫາກໄດ້ພົບພະອົງ, ໄດ້ຮູ້ຈັກກັບພະອົງ, ໄດ້ເຊື່ອວາງໃຈໃນພະອົງ, ພີ່ນ້ອງຈະມີແສງສະຫວ່າງອັນທີ່ແທ້ຈິງແຫ່ງຊີວິດ. ອັນນີ້ແມ່ນຢາກໜູນໃຈພີ່ນ້ອງພວກເຮົາເນາະ ໝົດທຸກຜູ້ທຸກຄົນ ກ່ຽວກັບເລື່ອງນີ້ວ່າ ຈົ່ງສະແຫວງຫາພະອົງ, ຈົ່ງມີພະອົງ, ຈົ່ງຕ້ອນຮັບເຊື່ອພະອົງ ເພື່ອພີ່ນ້ອງຈະໄດ້ມີແສງສະຫວ່າງອັນທີ່ແທ້ຈິງແຫ່ງຊີວິດແທ້ໆ ແລະ ຈັ່ງບໍ່ໄດ້ຫຼົງງົມງາຍຢູ່ໃນໂລກນີ້. ອັນທີສອງທີ່ພວກເຮົາໄດ້ພາກັນຮຽນຮູ້ນັ້ນກໍຄື ພະອົງຊົງເປັນອາຫານທິບແຫ່ງຊີວິດ. ຄຳເວົ້າງ່າຍໆ ຄັນມີພະອົງແລ້ວກໍອີ່ມເອີບຢູ່ໃນຊີວິດຈິດໃຈ, ຊິບໍ່ຕ້ອງການສະແຫວງຫາຢ່າງອື່ນອີກ, ສິ່ງອື່ນອີກ, ເພາະວ່າເຮົາຈະເຫັນວ່າສິ່ງອື່ນນັ້ນແມ່ນບໍ່ມີຫຍັງແລ້ວ ວ່າຈັ່ງຊັ້ນຊະ, ໃນເມື່ອທຽບໃສ່ກັບອົງພະຜູ້ເປັນເຈົ້າອົງນີ້ ຜູ້ຊົງພະຊົນຢູ່ນີ້, ເຊື່ອພະອົງແລ້ວກໍແມ່ນຊົມຊື່ນແລ້ວໃນຊີວິດຈິດໃຈ ວ່າຈັ່ງຊັ້ນຊະເນາະ. ຢາກໃຫ້ພີ່ນ້ອງພວກເຮົານີ້ໄດ້ແບບວ່າຕັດສິນໃຈເນາະ ເພື່ອວ່າພີ່ນ້ອງຈະໄດ້ມີຄວາມອີ່ມເອີບຢູ່ໃນຊີວິດ. ຄັນບໍ່ຈັ່ງຊັ້ນແລ້ວ ພວກເຮົາຈະໄດ້ແລ່ນຢູ່ນຳໂລກນີ້ເປັນປະຈຳ ກໍສະແຫວງຫາ ຈັກໜ້ອຍເຊື່ອອັນນີ້ ຈັກໜ້ອຍເຊື່ອອັນນັ້ນ ແລະກໍບໍ່ພຽງພໍຈັກເທື່ອ. ສຳລັບຜູ້ທີ່ໄດ້ເຊື່ອໃນອົງພະເຢຊູຄຣິດນີ້ຫັ້ນນະ ແມ່ນພີ່ນ້ອງຈະມີຄວາມພໍໃຈເລີຍ. ສົມມຸດວ່າໝົດທັງໂລກນີ້ເຮົາອາດຈະປາສະຈາກ ຫຼືວ່າບໍ່ມີສິ່ງໃດອີກ, ແຕ່ໃນເມື່ອເຮົາມີພະອົງແລ້ວ ເຮົາກໍປາກົດວ່າເຮົາມີສາລະພັດທຸກສິ່ງທີ່ສົມບູນແລ້ວຢູ່ໃນຊີວິດ. ປານນັ້ນເດ້ ໃນເມື່ອພວກເຮົາໄດ້ເຊື່ອວາງໃຈໃນພະອົງ ແລະ ພະເຢຊູຄຣິດຊົງເປັນເຄືອອະງຸ່ນແຫ່ງຊີວິດທີ່ແທ້ຈິງ. ຍ້ອນຄືແນວນັ້ນ ໃຜກໍຕາມທີ່ໄດ້ວາງໃຈເຊື່ອໃນພະອົງແລ້ວ ຈຶ່ງສຶກສາພະທຳຄຳສອນຂອງພະອົງ, ຈຶ່ງໃກ້ຊິດຕິດແທດກັບພີ່ນ້ອງຄຣິສຕຽນ. ຄຳຜູ້ໃດກໍຕາມ ຄຳວ່າເຊື່ອໃນອົງພະເຢຊູຄຣິດແລ້ວ ແຕ່ວ່າບໍ່ຢາກສາມັກຄີທຳກັບພີ່ນ້ອງ, ບໍ່ຫ່າງເຫີນຈາກໂບດ ຈາກຄຣິສຕະຈັກ, ບໍ່ຢາກອ່ານພະຄຳພີ, ອັນນັ້ນຍັງບໍ່ທັນເປັນຂອງແທ້ໃດ. ຫຼືພີ່ນ້ອງອາດຈະແມ່ນຍັງອ່ອນແອທີ່ສຸດ ຫຼືບາງທີອາດຈະຄິດວ່າຕົວເອງເຊື່ອ ແຕ່ຍັງບໍ່ທັນໄດ້ເຊື່ອ. ເພາະວ່າໃນທີ່ນີ້ພະເຢຊູຄຣິດໄດ້ບອກວ່າ ພະອົງຊົງເປັນເຄືອອະງຸ່ນອັນທີ່ແທ້ຈິງ. ນັ້ນກໍຄືຜູ້ທີ່ເຊື່ອວາງໃຈໃນພະອົງ ນັ້ນກໍຄືກິ່ງກ້ານຈະຕ້ອງຕິດແທດກັບພະອົງ. ເຮັດແນວໃດຈຶ່ງຈະຕິດແທດກັບອົງພະເຢຊູຄຣິດໄດ້? ຈະຕ້ອງຕິດດ້ວຍພະທຳຄຳສອນຂອງພະອົງ, ຈະຕ້ອງຕິດດ້ວຍການສາມັກຄີທຳກັບພີ່ນ້ອງ ໂດຍພະວິນຍານບໍລິສຸດເປັນຜູ້ຊ່ອຍເຮົາ, ເພາະວ່າພະອົງຊົງສະຖິດຢູ່ໃນເຮົາຢູ່ແລ້ວ ແລະ ກໍມີພະປະສົງຢາກຈະຊ່ອຍໃຫ້ພວກເຮົານີ້ຈະເລີນເຕີບໂຕ ແລະ ທາງທີ່ພວກເຮົາຈະຈະເລີນເຕີບໂຕໄດ້ ນັ້ນກໍຕ້ອງແມ່ນໄດ້ຮັບການຫຼໍ່ລ້ຽງຈາກພະອົງ ແລະ ການຫຼໍ່ລ້ຽງໃນທີ່ນີ້ຈະຕ້ອງຫຼໍ່ລ້ຽງດ້ວຍພະທຳຄຳສອນຂອງພະອົງເນາະ, ຕິດແທດກັບອົງພະເຢຊູຄຣິດ. ພີ່ນ້ອງທີ່ຮັກຂອງພະເຈົ້າ, ພະເຢຊູຄຣິດຊົງເປັນພະເຈົ້າອົງທ່ຽງແທ້ ຜູ້ຊົງຊີວິດຢູ່ເປັນນິດ. ວ້າວ ພີ່ນ້ອງສັງເກດເບິ່ງເດີ ໂຕນີ້ແມ່ນສຳຄັນຫຼາຍ. ຂ້າພະເຈົ້າຢາກໃຫ້ພີ່ນ້ອງໄດ້ພິນິດພິຈາລະນາກ່ຽວກັບເລື່ອງນີ້ ເພາະວ່າມີຫຼາຍເທື່ອໃນຊີວິດຂອງເຮົາເນາະ, ເຮົາສະແຫວງຫາອັນນັ້ນ ສະແຫວງຫາອັນນີ້ ແຕ່ຍັງບໍ່ທັນສາມາດໃຫ້ຄວາມໝັ້ນໃຈໄດ້ໃນຊີວິດວ່າຈາກໂລກນີ້ໄປແລ້ວ ຕົນເອງຈະໄດ້ໄປໃສເນາະ. ລາງຄົນຍັງເຮັດພິທີອັນນີ້ສົ່ງກັນບໍ່ ຫຼືວ່າໄປສົ່ງໄປຍື່ນກັນ ຈູງກັນໄປຫຍັງຕ່າງໆ. ລາງຄົນກໍຍັງບອກວ່າ ໂອ້ ໄປຈູງຜູ້ນັ້ນຂຶ້ນສະຫວັນ. ຕົວເອງຜູ້ທີ່ໄປຈູງບໍ່ຈັກວ່າຕົວເອງຊິໄປໃສຊ້ຳ ຈູງຂຶ້ນສະຫວັນວ່າຊັ້ນ. ພີ່ນ້ອງທີ່ຮັກຂອງພະເຈົ້າ, ພິທີກຳຫຍັງຕ່າງໆຢູ່ໃນໂລກນີ້ບໍ່ສາມາດທີ່ຈະຊ່ອຍຫຍັງເຮົາໄດ້ ຫຼືວ່າການກະທຳ ການປະຕິບັດຂອງເຮົາຕ່າງໆຢູ່ໃນໂລກນີ້ກໍບໍ່ສາມາດທີ່ຈະເຮັດໃຫ້ເຮົາເປັນຜູ້ບໍລິສຸດໄດ້ ນອກຈາກທີ່ວ່າເຮົາຈະໄດ້ຕັດສິນໃຈວາງໃຈເຊື່ອໃນອົງພະເຢຊູຄຣິດ, ເພາະວ່າອົງພະເຢຊູຄຣິດນັ້ນແມ່ນພະຜູ້ເປັນເຈົ້າອົງທ່ຽງແທ້, ແມ່ນພະເຈົ້າອົງຊົງພະຊົນຢູ່ຢ່າງທ່ຽງແທ້. ຍ້ອນຄືແນວນັ້ນ ໃນພະທຳຄຳສອນເພິ່ນຈຶ່ງບອກວ່າ ຈົ່ງລະວັງ ເພິ່ນວ່າ ຈົ່ງລະວັງ ຮັກສາຕົນເອງຈາກບັນດາພະທຽມເດີ. ສະແດງວ່າບາດນີ້ ນອກຈາກອົງພະເຢຊູຄຣິດແລ້ວ ຖ້າວ່າພີ່ນ້ອງກາບໄຫວ້ສິ່ງໃດກໍຢ່າ ຜູ້ໃດກໍຕາມເນາະ ສິ່ງເຫຼົ່ານັ້ນ ຫຼືວ່າບຸກຄົນຜູ້ນັ້ນ ແມ່ນເປັນຂອງປອມ, ບໍ່ແມ່ນຂອງແທ້. ເພາະວ່າອົງພະເຢຊູຄຣິດຊົງເປັນພະເຈົ້າອົງທ່ຽງແທ້ອົງດຽວເນາະ. ຄືໃນນັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ໃນເມື່ອພວກເຮົາໄດ້ວາງໃຈເຊື່ອໃນພະອົງແລ້ວ, ຢ່າສູ່ເອົາສິ່ງອື່ນມາປະປົນ, ເພາະວ່າຂອງປອມກັບຂອງແທ້ນັ້ນຈະບໍ່ສາມາດທີ່ຈະຢູ່ນຳກັນໄດ້. ພະເຈົ້າຊົງຫຶງຫວງພວກເຮົາທີ່ສຸດເດ້. ໃນເມື່ອພວກເຮົາໄດ້ກາຍເປັນລູກຂອງພະອົງແລ້ວ, ຢ່າສູ່ໄປແບກຫາບຮີດຄອງບໍ, ຢ່າສູ່ໄປແບກຫາບປະເພນີເນາະ, ຢ່າສູ່ໄປແບກຫາບສາສະໜາອື່ນໃດອີກ. ໃນເມື່ອໄດ້ພົບພະອົງແລ້ວ, ໄດ້ວາງໃຈເຊື່ອໃນພະອົງແລ້ວ, ຈົ່ງຕິດຕາມພະອົງ, ເພາະວ່າພະອົງຊົງຮັກເຮົາ. ສຳລັບການທີ່ພວກເຮົາເຄີຍປະຕິບັດສືບຕໍ່ກັນມານັ້ນ, ພວກເຮົາຈະຕ້ອງໄດ້ພາກັນອາໄສສະຕິປັນຍາຈາກອົງພະຜູ້ເປັນເຈົ້າ ໃຫ້ພວກເຮົາພິນິດພິຈາລະນາວ່າອັນໃດເປັນທີ່ຖວາຍກຽດໃຫ້ກັບພະອົງ ແລະ ພວກເຮົາຈຶ່ງສືບຕໍ່. ຖ້າວ່າສິ່ງໃດຫາກພົວພັນກ່ຽວກັບເລື່ອງການກາບໄຫວ້ບູຊາສິ່ງອື່ນບໍ, ການຂໍພອນຈາກສິ່ງອື່ນບໍ, ພິທີກຳອັນນີ້ ພິທີກຳອັນນັ້ນບໍ, ເຊິ່ງບໍ່ເປັນທີ່ສັນລະເສີນພະເຈົ້າ, ເຮົາກໍປະຖິ້ມໄປ, ເພາະວ່າອົງພະເຢຊູຄຣິດຊົງມາປົດແອກອັນທີ່ໜັກໜ່ວງອັນນັ້ນອອກຈາກເຮົາ, ແລ້ວພວກເຮົາຈຶ່ງໄດ້ເຂົ້າທຽມແອກກັບພະອົງ, ກັບອົງພະເຢຊູຄຣິດ ຜູ້ຊົງຖ່ອມພະໄທສະເດັດມາຮ່ວມໃນໂລກນີ້, ແລະ ພະອົງຊົງເອົາແອກອັນທີ່ເໝາະສົມກັບເຮົານັ້ນໃຫ້ເຮົາ, ພວກເຮົາຈຶ່ງຊົມຊື່ນເບີກບານ ແລ້ວກໍເດີນກັບພະອົງຢ່າງຊົມຊື່ນ, ຢ່າງສະບາຍ, ຢ່າງສະບາຍນຳອົງພະເຢຊູຄຣິດ, ບໍ່ຕ້ອງວຸ່ນວາຍນຳສິ່ງອື່ນ, ບໍ່ຕ້ອງວຸ່ນວາຍນຳໃຜຊິວ່າແນວໃດ, ອັນນັ້ນແມ່ນເລື່ອງຂອງເຂົາ. ແຕ່ເຮົານັ້ນຈະຕ້ອງຕັ້ງໝັ້ນລະຫວ່າງເຮົາກັບອົງພະຜູ້ເປັນເຈົ້າ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ແມ່ນສຳຄັນເດີ. ຈັ່ງຊັ້ນ ຂ້າພະເຈົ້າຈຶ່ງຢາກເຕືອນພີ່ນ້ອງຫຼາຍຄົນທີ່ເປັນຄຣິສຕຽນ, ຖ້າຫາກວ່າພີ່ນ້ອງຫາກບໍ່ແນ່ນອນໃຈບາດນີ້ ວ່າສິ່ງໃດທີ່ຄວນນຳມາປະຕິບັດ, ສິ່ງໃດທີ່ບໍ່ຄວນນຳມາປະຕິບັດ, ອະທິຖານ ອັນທີໜຶ່ງ. ອັນທີສອງ ປຶກສາກັບພະເຈົ້າ ຈາກເນື້ອໃນຄຳສອນໃນພະທຳຄຳພີ ແລະ ຕໍ່ມາປຶກສາກັບບຸກຄົນທີ່ພີ່ນ້ອງຮູ້ຈັກວ່າເພິ່ນຈະເລີນເຕີບໂຕໃຫຍ່ທາງຝ່າຍວິນຍານແລ້ວ, ໃຫຍ່ໃນອົງພະຜູ້ເປັນເຈົ້າແລ້ວ, ຖາມຄວາມເຫັນຈາກເພິ່ນ, ສິ່ງໃດທີ່ຄວນເຮັດ ແລະ ສິ່ງໃດບໍ່ຄວນເຮັດ. ເພາະວ່າໃນເມື່ອເຮົາໄດ້ພົບໃນອົງພະຜູ້ເປັນເຈົ້າອົງທ່ຽງແທ້ແລ້ວ, ເຮົາກໍບໍ່ຢາກເອົາສິ່ງອື່ນມາປະປົນອີກ. ເພາະວ່າພະອົງຢາກໃຫ້ພວກເຮົາສະບາຍໃຈທີ່ສຸດໃນການທີ່ຕິດຕາມພະອົງ, ໄປກັບພະອົງ. ພີ່ນ້ອງທີ່ຮັກຂອງພະເຈົ້າ, ໃນພະທຳຄຳພີເອຊາຍາ ບົດທີ 44 ຂໍ້ທີ 6 ໃນພາສາລາວເພິ່ນແປວ່າ ອົງພະຜູ້ເປັນເຈົ້າ ອົງກະສັດຂອງຊາດອິດສະຣາເອນ ແລະ ພະຜູ້ໄຖ່ຂອງເຂົາ ຄືອົງພະຜູ້ເປັນເຈົ້າ ອົງຊົງລິດອຳນາດຍິ່ງໃຫຍ່ ໄດ້ກ່າວໄວ້ດັ່ງນີ້ ເຮົາເປັນຜູ້ຕົ້ນ ແລະ ຜູ້ປາຍ, ບໍ່ມີພະເຈົ້າອື່ນໃດນອກຈາກເຮົາແລ້ວ. ນີ້ ພະເຈົ້າເອງເປັນຜູ້ຕັດ ເປັນຜູ້ກ່າວໄວ້. ຄຳເວົ້າກ່ຽວກັບເລື່ອງເລີ່ມຕົ້ນພຸ້ນເດີ ແມ່ນເຮົາຢູ່ກ່ອນແລ້ວນະ. ຄຳເວົ້າກ່ຽວກັບເລື່ອງ ໂອ້ ທີ່ສຸດປາຍ ເຮົາກໍຢູ່ທີ່ນັ້ນແລ້ວ. ສະແດງວ່າໃນອົງພະຜູ້ເປັນເຈົ້າ ພະອົງບໍ່ມີທີ່ເກີດ ແລະ ບໍ່ມີທີ່ຕາຍ. ສຳລັບພະອົງແມ່ນຢູ່ຢ່າງຕະຫຼອດໄປເປັນນິດ. ຊີວິດຕ່າງໆທີ່ພວກເຮົາໄດ້ຮັບຄູ່ມື້ນີ້ ແມ່ນພະອົງຊົງເປັນບໍ່ເກີດຂອງຊີວິດທີ່ປະທານໃຫ້ເຮົາ. ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ພະອົງຊົງເປັນບໍ່ເກີດຂອງຊີວິດ ເພາະວ່າພະອົງຊົງຊີວິດຢູ່ຢ່າງຕະຫຼອດໄປເປັນນິດນະ. ເຮົາບໍ່ສາມາດເສກສັນປັ້ນແຕ່ງໄດ້ ເພາະວ່າພະອົງເປັນຜູ້ເນລະມິດສ້າງສາລະພັດທຸກສິ່ງ. ແລະ ຊ້ຳບໍ່ພໍ ໃນທີ່ນີ້ພະອົງບອກແຈ້ງວ່າພະອົງຊົງແມ່ນພະເຈົ້າອົງດຽວເທົ່ານັ້ນ, ນອກຈາກເຮົາແລ້ວບໍ່ມີໃຜອີກເດີ ພະອົງວ່າ. ຄັກເນາະພີ່ນ້ອງ, ຄັກຫຼາຍໃນຕອນນີ້. ເບິ່ງອີກຢູ່ໃນເອຊາຍາບົດທີ 45 ຂໍ້ທີ 5 ພາສາລາວເພິ່ນແປງວ່າ ເຮົາຄືອົງພະຜູ້ເປັນເຈົ້າ, ບໍ່ມີພະເຈົ້າອົງອື່ນໃດເດີ. ເຈົ້າບໍ່ຮູ້ເຮົານະ, ແຕ່ເຮົາຈະໃຫ້ກຳລັງແກ່ເຈົ້າ. ພະອົງບອກວ່າ ຄັນພວກເຈົ້າຢາກສະແຫວງຫາຫັ້ນ ສະແຫວງຫາສິ່ງອື່ນນັ້ນ ມັນປອມເບິດເດີ ພະອົງວ່າ, ເພາະວ່າເຮົາແມ່ນພະເຈົ້າອົງດຽວເທົ່ານັ້ນ. ຄືຄັກໆນີ້ພີ່ນ້ອງ. ຈັ່ງຊັ້ນ ຂ້າພະເຈົ້າຈຶ່ງບໍ່ຢາກໃຫ້ພີ່ນ້ອງພາກັນລັງເລໃຈ ກ່ຽວກັບເລື່ອງການສະແຫວງຫາອົງພະຜູ້ເປັນເຈົ້າ ແລະ ຕັດສິນໃຈວາງໃຈເຊື່ອໃນພະອົງ. ເພາະວ່າຫຍັງ? ເພາະວ່າຖ້າຫາກວ່າເຊື່ອທາງຜິດຫັ້ນນະ ຊີວິດຈະຜິດຫວັງຢ່າງຕະຫຼອດໄປເປັນນິດເດ້. ເພາະວ່າຫຼັງຈາກໂລກນີ້ແລ້ວ, ຫຼັງຈາກຊີວິດທີ່ເຮົາຢູ່ໃນໂລກນີ້, ເຮົາຢູ່ໃນໂລກນີ້ໄລຍະສັ້ນໆເດ້ພີ່ນ້ອງເອີຍ. ໃນໄລຍະມໍ່ໆມານີ້ ຂ້າພະເຈົ້າໄດ້ມີໂອກາດໄດ້ປົງສົບພີ່ນ້ອງກໍຫຼາຍໆຄົນເນາະ, ໝູ່ເພື່ອນຫຼາຍໆຄົນ ລຸ້ນລາວຄາວດຽວກໍໄດ້ຈາກໄປຫຼາຍແລ້ວ, ທັງໜຸ່ມທັງແກ່ ໃນມໍ່ໆມານີ້. ກໍໄດ້ຍິນຂ່າວວ່າຜູ້ນີ້ກໍເສຍຊີວິດ ຜູ້ນັ້ນກໍເສຍຊີວິດ ເພາະວ່າເຮົາຢູ່ໃນໂລກນີ້ ເຮົາບໍ່ຮູ້ຈັກວ່າມື້ໃດເຮົາຈະຈາກໄປ. ຍ້ອນຄືແນວນັ້ນ ກ່ອນຈະຈາກໄປ ຈະຕ້ອງໄດ້ວາງໃຈເຊື່ອໃນອົງພະຜູ້ເປັນເຈົ້າສາກ່ອນເດີ ຈຶ່ງຈະລອດພົ້ນຈາກການຕັດສິນທີ່ຈະໄດ້ຮັບ. ເພາະວ່າຫຼັງຈາກໂລກນີ້ໄປແລ້ວ ມະນຸດທຸກຄົນຈະຕ້ອງໄດ້ຮັບການຕັດສິນຈາກອົງພະຜູ້ເປັນເຈົ້າ. ແຕ່ສຳລັບຜູ້ທີ່ວາງໃຈເຊື່ອໃນອົງພະເຢຊູຄຣິດນັ້ນ ການຕັດສິນລົງໂທດນັ້ນ ແມ່ນພະອົງໄດ້ຊົງຮັບແທນເຮົາແລ້ວ, ຄືອົງພະເຢຊູຄຣິດໄດ້ຮັບແທນເຮົາແລ້ວ. ຈັ່ງຊັ້ນ ເຮົາຫຼັງຈາກໂລກນີ້ ຜູ້ທີ່ເຊື່ອວາງໃຈໃນພະອົງຫັ້ນ ແມ່ນຈະບໍ່ໄດ້ຮັບການຕັດສິນລົງໂທດພິພາກສານັ້ນອີກ, ແຕ່ພວກເຮົາຈະໄດ້ຢູ່ນຳພະອົງ, ໄປຢູ່ກັບພະອົງຢ່າງຕະຫຼອດໄປເປັນນິດ. ຍ້ອນຄືແນວນັ້ນ ພະເຈົ້າອົງຊົງພະຄຸນ ແລະ ຊົງຄວາມຮັກນີ້ ຊົງປະທານຊີວິດອັນເປັນນິດໃຫ້ກັບທຸກໆຄົນທີ່ວາງໃຈເຊື່ອໃນພະອົງນີ້. ພະອົງຜູ້ດຽວເທົ່ານັ້ນ ເຊິ່ງສົມຄວນໄດ້ຮັບການຍ້ອງຍໍສັນລະເສີນ, ການນະມັດສະການ, ກາບໄຫວ້ນະມັດສະການ. ຂ້າພະເຈົ້າໄດ້ຮ້ອງເພງໃນຫຼາຍປີກ່ອນ ທີ່ວ່າ ສັນລະເສີນພະເຈົ້າອົງຍິ່ງໃຫຍ່ ເປັນເພງພິເສດທີ່ຮ້ອງຢູ່ໃນໂບດໃນຄຣິສຕະຈັກ ເພາະວ່າເປັນເພງທີ່ຈັບໃຈຫຼາຍ. ຟັງຄັກພີ່ນ້ອງ. ໃນເມື່ອບາງຄັ້ງບາງຄາວຢາກໃຫ້ພີ່ນ້ອງແບບມື້ໃດທີ່ວ່າສະຫງົບອາກາດດີເນາະ ອອກນັ່ງຢູ່ນອກບ້ານ ແລະ ແຫງນເບິ່ງທ້ອງຟ້າ, ພີ່ນ້ອງຈະເຫັນດວງເດືອນດວງດາວ ທຸກສິ່ງຢ່າງຢູ່ທີ່ນັ້ນຢ່າງຈົບງາມ. ພີ່ນ້ອງຈະເຫັນຄວາມຍິ່ງໃຫຍ່ຂອງອົງພະຜູ້ເປັນເຈົ້າ ວ່າພະເຈົ້າອົງຊົງພະຊົນ ອົງທີ່ຂ້າພະເຈົ້າໄດ້ປ່າວປະກາດໃຫ້ພີ່ນ້ອງໄດ້ຍິນໄດ້ຟັງຢູ່ນີ້, ອົງທີ່ພວກເຮົາທີ່ເປັນຄຣິສຕຽນໄດ້ວາງໃຈເຊື່ອນີ້, ພະອົງເປັນຜູ້ສ້າງສິ່ງເຫຼົ່ານັ້ນທີ່ພວກເຮົາໄດ້ເຫັນ ແລະ ອອນຊອນນັ້ນ. ໂອ້ ອັນນີ້ແມ່ນຈັບໃຈຂ້າພະເຈົ້າຫຼາຍ. ມີຄັ້ງໜຶ່ງມີທ່ານໜຶ່ງເພິ່ນຮ້ອງເພງນີ້ ຂ້າພະເຈົ້າກໍ ໂອ້ ນ້ຳຕາຕົກ. ເປັນຫຍັງ? ຊົມຊື່ນທີ່ວ່າໄດ້ພົບກັບພະອົງ. ເວົ້າງ່າຍໆ ແມ່ນພະເຈົ້າພົບກັບຂ້າພະເຈົ້າ ເພາະວ່າຂ້າພະເຈົ້າປົບໜີຈາກພະອົງຫຼາຍຟ້າຫຼາຍປີ, ແຕ່ຜົນສຸດທ້າຍພະເຈົ້າກໍໄດ້ຄຸບທັນ ແລະ ຂ້າພະເຈົ້າກໍຍອມຈຳນົນ ແລ້ວກໍ ໂອ້ຍ ເຊື່ອຄັກຫຼາຍ. ຈັ່ງວ່າຢາກນຳເອົາຂ່າວດີອັນນີ້ໃຫ້ພີ່ນ້ອງລູກຫຼານພວກເຮົາໄດ້ຍິນໄດ້ຟັງໄດ້ຮູ້ຈັກ. ຈັ່ງຊັ້ນ ອັນນີ້ແມ່ນເປັນຫ່ວງຫຼາຍເດີ ລູກຫຼານ ຫຼືວ່າຍາດຕິພີ່ນ້ອງໝູ່ເພື່ອນກໍໄດ້. ຂໍໃຫ້ພວກເຮົາສັນລະເສີນພະເຈົ້າຮ່ວມກັນ ແລ້ວຈຶ່ງຈະກັບມາ ແລ້ວກໍສັ່ງລາພີ່ນ້ອງພວກເຮົາເນາະ. ພະອົງເຈົ້າຂ້າ ຂ້ານ້ອຍເຝົ້າເບິ່ງດ້ວຍຢຳເກງ ເພາະພະອົງຊົງເປັນຜູ້ສ້າງຈັກກະວານ. ເມື່ອຫຼຽວເບິ່ງດາວ ແລະ ເມື່ອໄດ້ຍິນສຽງຟ້າຮ້ອງ ເຫັນສີພະຫັດຂອງພະອົງທົ່ວທ້ອງຟ້າ. ຂ້າສັນລະເສີນພະເຈົ້າຜູ້ໂຜດໃຫ້ພົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ຂ້າສັນລະເສີນພະເຈົ້າຜູ້ໂຜດໃຫ້ພົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ພະອົງເຈົ້າຂ້າ ຂ້ານ້ອຍເຝົ້າເບິ່ງດ້ວຍຢຳເກງ ເພາະພະອົງຊົງເປັນຜູ້ສ້າງຈັກກະວານ. ເມື່ອຫຼຽວເບິ່ງດາວ ແລະ ເມື່ອໄດ້ຍິນສຽງຟ້າຮ້ອງ ເຫັນສີພະຫັດຂອງພະອົງທົ່ວທ້ອງຟ້າ. ຂ້າສັນລະເສີນພະເຈົ້າຜູ້ໂຜດໃຫ້ພົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ຂ້າສັນລະເສີນພະເຈົ້າຜູ້ໂຜດໃຫ້ພົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ເມື່ອຂ້າຄິດເຖິງພະເຈົ້າຜູ້ບໍ່ຊົງເສຍດາຍ ພະບຸດອົງດຽວສະເດັດມາເປັນຜູ້ໄຖ່ ຖືກທໍລະມານ ຄຶງໄວ້ທີ່ກາງແຂນເພື່ອຂ້າ. ຂ້າຂອບພະຄຸນທີ່ພະອົງຊົງເມດຕາ. ຂ້າສັນລະເສີນພະເຈົ້າຜູ້ໂຜດໃຫ້ພົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ຂ້າສັນລະເສີນພະເຈົ້າຜູ້ໂຜດໃຫ້ພົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ຈະສະເດັດມາດ້ວຍສຽງແກ່ດັງກ້ອງເວຫາ ເພື່ອຮັບເອົາຂ້າກັບໄປຢູ່ໃນເມືອງຟ້າ. ຂ້າຈະຄາບລົງຝ່າພະບາດດ້ວຍຖ່ອມໃຈ ຖວາຍພະກຽດແດ່ພະອົງເຈົ້າຍິ່ງໃຫຍ່. ຂ້າສັນລະເສີນພະເຈົ້າຜູ້ໂຜດໃຫ້ພົນ ພະເຈົ້າຍິ່ງໃຫຍ່ ພະເຈົ້າຍິ່ງໃຫຍ່. ຂ້າສັນລະເສີນພະເຈົ້າຜູ້ໂຜດໃຫ້ພົນ ພະເຈົ້າຍິ່ງໃຫຍ່ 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 ພະເຈົ້າຍິ່ງໃຫຍ່. ເອເມນເນາະພີ່ນ້ອງ. ຂອບຄຸນສັນເສີນພະເຈົ້າ ແລະກະຖືໂອກາດນີ້ຖາມສະບາຍດີພີ່ນ້ອງພວກເຮົາທຸກໆທ່ານເດີ ທີ່ມີໂອກາດໄດ້ເຂົ້າໃນລາຍການຖ່າຍທອດສົດຂອງພວກເຮົານີ້. ໂອ້ ແມ່ຕູ້ປັດກໍມີໂອກາດໄດ້ເຂົ້າທັນ. ພະເຈົ້າອວຍພອນ ພູວຽງຢູ່ທາງສະຫວັນນະເຂດ ພະເຈົ້າອວຍພອນເດີ ແລະກະຕິ່ງລູກຢູ່ທາງດົງພຸງ ແລະພີ່ນ້ອງຢູ່ທາງດົງນາຂາມພວກເຮົາເນາະ ລູກຫຼານທຸກໆຄົນຢູ່ທາງແຖວສາລະວັນ ເຫັນນ້ຳອ້ອຍອີກດ້ວຍເນາະ ເພິ່ນໄປດຳນາເມື່ອຍຫຼາຍວ່າຊັ້ນ. ໂອເຄ ພະເຈົ້າອວຍພອນລູກຫຼານເດີ ໃຫ້ເອົາໃຈໃສ່. ສຳລັບຜູ້ທີ່ໄດ້ພົບກັບພະອົງແລ້ວ ທີ່ໄດ້ວາງໃຈເຊື່ອໃນພະອົງແລ້ວ ຈົ່ງຕັ້ງໝັ້ນ ເພາະວ່າແມ່ນພະເຈົ້າອົງນີ້ແຫຼະ ແມ່ນພະເຈົ້າອົງແທ້ໆ ທີ່ພວກເຮົາເຖົ້າແກ່ບູຮານພາກັນສະແຫວງຫາ ແລະກໍລໍຖ້າຢູ່ໃນເມື່ອກ່ອນເນາະ. ພະອົງຊົງເປັນພະເຈົ້າອົງຊົງພະຊົນຢູ່ເປັນນິດ ແລະກໍສຳລັບຜູ້ທີ່ຍັງລັງເລໃຈ ບັນດາລູກຫຼານທີ່ຍັງບໍ່ທັນໄດ້ຕັດສິນໃຈ ຈົ່ງກັບໃຈເສຍໃໝ່ ແລະຕັດສິນໃຈຮັບເຊື່ອໃນພະອົງ ເຊື່ອໝັ້ນທີ່ສຸດວ່າບັນດາລູກຫຼານ ແລະ ຍາດຕິພີ່ນ້ອງ ແລະ ໝູ່ເພື່ອນທຸກໆຄົນທີ່ໄດ້ເຊື່ອໃນພະອົງ ຈະມີຊີວິດອັນທີ່ແຈ່ມໃສ ເບີກບານ ແລະກໍຊົມຊື່ນ ເຕັມໄປດ້ວຍຄວາມຫວັງໃນພະອົງເນາະ. ໂອເຄ ເພາະວ່ານອກຈາກພະອົງແລ້ວ ບໍ່ມີຜູ້ໃດອີກຈະໃຫ້ຄວາມຫວັງເຮົາ. ພີ່ນ້ອງທີ່ຮັກຂອງພະເຈົ້າ, ຂໍໃຫ້ພະເຈົ້າໄດ້ຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອເມນ. ສະບາຍດີ.